ມື້ນີ້ຊິພາທຸກຄົນມາເຮັດຍຳສະຫຼັດງ່າຍໆ ສະໄຕເຮົາ ແຕ່ຮັບຮອງວ່າແຊບ. ອັນນີ້ໄປໄດ້ສະຫຼັດມາຈາກຕະຫຼາດ ຫົວໜຶ່ງ 15 ບາດ ງາມໆ. ໄປຊື້ຕອນຕະຫຼາດລີແລ້ວເນາະ ກໍໄດ້ລາຄາຖືກ. ເບິ່ງເອົາທຸກຄົນ ນ້ອງຄືແບບວ່າສົດໃໝ່ອີ່ຫຼີ. ແນ່ນອນເນາະວ່າຫົວໃຈຫຼັກຂອງຍຳສະຫຼັດເຮົາມື້ນີ້ກໍຄືໄຂ່ຕົ້ມນັ້ນເອງ. ແລ້ວເຮົາກໍມາຫາຕຽມຫັ້ນເຄື່ອງຕາມນີ້ເລີຍ. ຜູ້ໃດຊິເຮັດຕາມເຮັດນຳ ລອງເຮັດໄດ້ເດີ້. ສູດອາດຈະບໍ່ແມ່ນສູດດັ້ງເດີມເດີ້. ອັນນີ້ເຮົາເຮັດແບບງ່າຍໆ ສະໄຕແບບເຮົາຫາຂອງໄດ້ເອງ ແບບງ່າຍສຸດແລ້ວ ຄືແບບເຮັດກິນເອງຄົນດຽວນັ້ນແຫຼະ. ກະບໍ່ແມ່ນວ່າຊິບໍ່ແຊບເດ້ ເຖິງຈະເຮັດສະໄຕເຮົາ ແຕ່ວ່າລົດຊາດຮັບຮອງວ່າແຊບ ຄືຕົ້ນສະບັບອີ່ຫຼີ. ແລ້ວລະທຸກຄົນ ມາເດີ້ ມາກິນນຳກັນ. ຈານນີ້ເບິດຜູ້ດຽວ.